ມື້ນີ້ຊິເວົ້າເລື່ອງຄຸດສູ່ຟັງ, ເປັນເລື່ອງນົກຄຸດທີ່ເກີດຂຶ້ນແທ້ກັບໂຕຂ້ອຍເອງ. ແຕ່ກ່ອນອື່ນກະມາເບິ່ງຂ້ອຍຈືນຊີ້ນກິນຕອນເຊົ້າ. ອັນນີ້ເປັນອາຫານເຊົ້າເດ້. ອັນນີ້ຂ້ອຍໄດ້ຈືນຈາກ ເອົາຊີ້ນໝູຫວານທີ່ເປັນຊີ້ນຫຼອດມາຈືນກ່ອນນະ. ແລ້ວກໍຍັງມີຊີ້ນງົວອີກໃດ໋ທີ່ຈະເອົາມາຈືນເປັນອາຫານເຊົ້າຂອງຄອບຄົວຂ້ອຍ. ບ່າຍກິນກັບແຈ່ວບອງແບບງ່າຍໆ. ເອົາ ເວົ້າຕໍ່ເນາະ ເວົ້າເລື່ອງຄຸດ. ສຳລັບເລື່ອງຄຸດນະ ກໍຄືນົກຄຸດຫັ້ນແຫຼະ. ອັນມັນເກີດຂຶ້ນແທ້ເມື່ອຕອນດົນມາແລ້ວເນາະ. ຂ້ອຍເອງແມ່ນຢູ່ຊົນນະບົດຂອງລາວກໍວ່າແມ່ນ. ສະນັ້ນ ຢູ່ໃນຊົນນະບົດຂອງລາວ ໝູ່ບ້ານພວກເຮົາກໍຈະຢູ່ຕິດ ເຮືອນຈະຢູ່ຕິດໆກັນ. ສະນັ້ນ ເຖິງວ່າຈະຢູ່ຕິດກັນປານໃດກໍຕາມເນາະ ກະຍັງມີຮົ້ວກັ້ນ ຫຼືວ່າຍ່າງຂ້າມແຕ່ລະຫຼັງຄາເຮືອນ. ເພິ່ນກໍຈະນິຍົມປູກຕົ້ນໄມ້ອ້ອມໜ້າບ້ານໜ້າເຮືອນ. ກ່ອນຊິຮອດເຮືອນແຕ່ລະຫຼັງ ບາງຄັ້ງກໍໄກເຕີບຄືກັນ ບາງຫຼັງຄາເຮືອນ ບາງຫຼັງຄາເຮືອນກໍຕິດໝໍ້ກັນ. ເຮືອນຂອງພີ່ນ້ອງຂອງຂ້ອຍກໍເປັນເຮືອນຫຼັງໜຶ່ງທີ່ຢູ່ຫ່າງໄກຈາກເຮືອນຂ້ອຍໄກເຕີບ. ສະນັ້ນ ພວກເຮົາຮັກແພງກັນ ມີຄວາມສາມັກຄີກັນເບິດທົ່ວໝູ່ບ້ານ. ພິເສດແມ່ນພີ່ໆນ້ອງໆທີ່ໃກ້ຊິດ ລູກພີ່ລູກນ້ອງພວກຂ້ອຍ. ແລງມາແມ່ກັບພໍ່ມັກຈະແຕ່ງກິນ ພີ່ນ້ອງເຮືອນຂ້ອຍມັກຈະແຕ່ງກິນອາຫານແຊບ ແລກປ່ຽນອາຫານກັນເປັນປະຈຳ. ມີມື້ໜຶ່ງຢູ່ເຮືອນຂ້ອຍກໍຄືດັ່ງເດີມຄືເກົ່າ ເຮັດອາຫານແຊບກໍແບ່ງໄປພີ່ໃຫ້ນ້ອງ. ຂ້ອຍກໍເປັນລູກເປັນຫຼານເນາະ ຕ້ອງເຮັດຕາມຄຳສັ່ງຂອງຜູ້ໃຫຍ່ຫັ້ນແຫຼະ ເອົາອາຫານການກິນແລ່ນໄປສົ່ງພີ່ນ້ອງ. ແຕ່ວ່າມື້ນັ້ນເປັນມື້ຄອງວັນສິນ ສິນ 14 ຄ່ຳ. ເຖິງວ່າເດືອນຈະແຈ້ງປານໃດກໍຕາມເນາະ 5-6 ໂມງແລງ ຍາມໜາວຢູ່ເຂດນີ້ມັນກໍຈະ ຕາເວັນກໍຈະຕົກດິນມືດລະ 6 ໂມງແລງ 7 ໂມງຫຍັງ ຂ້ອຍກໍແລ່ນເອົາອາຫານໄປສົ່ງເພິ່ນຫັ້ນແຫຼະເນາະ. ຕົວນີ້ແມ່ນຂ້ອຍທອດຊີ້ນຫວານເດີນີ້ເຈົ້າ. ຕົວນີ້ນະ ແມ່ນຊີ້ນຫວານທີ່ເປັນຊີ້ນຂອງຊີ້ນງົວ ແຕ່ເປັນຊີ້ນສະຫວັນເນາະ ເພິ່ນເຮັດເນາະ ກໍລະອອກດຳໆແດ່ໜ້ອຍໜຶ່ງ ແຕ່ວ່າຄ່ອຍຈືນຄ່ອຍຂ້າງໄປເດີ ແຊບໆ ຄັນເຮົາຈືນແບບນີ້ນະເນາະເຈົ້າ ໃຊ້ໄຟອ່ອນໆ ຕ່າງກັບຊີ້ນຫຼອດໝູນະ. ອັນນີ້ມັນຈະໄໝ້ໄວ ສະນັ້ນເຮົາຕ້ອງຄ່ອຍຈືນຄ່ອຍຂ້າງ. ເອົາ ເລົ່າຕໍ່ເນາະ ເລົ່າຕໍ່. ມື້ນັ້ນຂ້ອຍຍ່າງຂ້າມກາຍເຮືອນພີ່ນ້ອງອີກຫຼັງໜຶ່ງ ໄປຫາອີກຫຼັງໜຶ່ງແລ້ວ ຈະເປັນປ່າ ເອົາ ໄກເຕີບ ປະມານເກືອບ 100 ແມັດ ຈະເປັນປ່າຂ້າງທາງຫັ້ນນະ ກໍເປັນເຢັນໆໜ້ອຍ.